ສະບາຍດີທຸກຄົນເນາະ, ມື້ນີ້ເຮົາຢູ່ໃນຫ້ອງການ MBC ເນາະ ແລະກະເປັນໂອກາດດີເລີຍເນາະ ທີ່ວ່າມີທີມງານຫຼາຍໆຄົນເນາະ ເຂົ້າມາແຊແບ່ງປັນເທັກນິກຢູ່ນຳກັນເນາະ ຢູ່ໃນຫ້ອງການເນາະ. ມື້ນີ້ຂ້ອຍກະມີເທັກນິກໜຶ່ງເນາະ ທີ່ວ່າຈະເອົາມາແຊ ເອົາມາແບ່ງປັນໃຫ້ທີມງານເນາະ, ເປັນເທັກນິກງ່າຍໆ ທຸກຄົນເນາະ, ເປັນເທັກນິກງ່າຍໆເລີຍເນາະ. ເປັນເສັ້ນ Moving Average Double ເນາະ, ເສັ້ນສີສົ້ມກັບເສັ້ນສີຟ້າໂຕນີ້ເລີຍເນາະ. ງ່າຍໆເນາະ, ຖ້າວ່າເສັ້ນສີສົ້ມມັນຕັດກັນຂຶ້ນໄປເນາະ ເຫັນບໍ່? ຕັດເສັ້ນສີຟ້າຂຶ້ນໄປເນາະ ເປັນລັກສະນະແນວໂນ້ມຂາຂຶ້ນແບບນີ້ ໃຫ້ເຮົາຕາມຊື້ຂຶ້ນໄປເລີຍເນາະ ງ່າຍໆ. ຖ້າວ່າເສັ້ນມັນຕັດລົງມາເນາະ ແມ່ນໃຫ້ເຮົາຕາມຂາຍເນາະ, ແຕ່ວ່າຊ່ວງນີ້ນີ້ຄ່ອນຂ້າງທີ່ຈະເປັນໄຊເວເປັນສ່ວນຫຼາຍເນາະ. ເປັນເທັກນິກງ່າຍໆເນາະ, ຫວັງວ່າທີມງານຂອງເຮົານີ້ພໍທີ່ຈະເຂົ້າໃຈເນາະ. ມາ ຖ້າງານນີ້ດຽວຊິອອກໂຊຈັກໜຶ່ງອໍເດີເດີເນາະ, ຄ່ອນຂ້າງທີ່ຈະໝັ້ນໃຈເລີຍເນາະ, ບໍ່ໝັ້ນໃຈເຮົາກໍເວົ້າກ່ອນວ່າໝັ້ນໃຈເນາະ. ມາ ໂອເຄ ອໍເດີນີ້ເນາະ, ໂອເຄ ພໍດີເລີຍເນາະ. ເຫັນບໍ່ທຸກຄົນ ເສັ້ນສີສົ້ມຕັດລົງມາເນາະ, ອໍເດີນີ້ຂາຍເລີຍ ຂາຍ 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 ຂາຍ. ໂອເຄ ໂອ້ ປາໂຕ ເຫັນບໍ່ ລົງມາບັກຍາວໆເລີຍບາດນີ້ເນາະ. ເອົາ ມາເບິ່ງນຳກັນເນາະ, ປາໂຕ ກົດອອກປຸບນີ້ ລົງມາແດງຍາວເລີຍເນາະ, ກະເຊື່ອໝັ້ນເນາະ. ມາເບິ່ງນຳກັນເນາະ, ເຫັນບໍ່ເນາະ ຈຸດທີ່ວ່າເສັ້ນໂຕນີ້ຕັດລົງມານີ້ ສ່ວນຫຼາຍໃຫ້ເຮົາຕາມຂາຍເນາະ, ຢ່າຟ້າວຕາມຊື້ເທື່ອເນາະ. ແຕ່ວ່າຕອນນີ້ນີ້ ຫຼັງຈາກທີ່ກົດອອກອໍເດີເນາະ ມັນລົງມາຍາວເກີນເນາະ, ຍາວອີ່ຫຼີເນາະ, ຍາວແທ້ຍາວວ່າເລີຍແຫຼະເນາະ. ບໍ່ຮູ້ວ່າມັນຊິລົງມາຕໍ່ໄດ້ບໍ່. ໂອ້ຍເນາະ ແລ້ວລະບາດນີ້ເສຍ ບໍ່ລົງມາລະເນຍ. ໂອ້ ຜິດພາດໄປທຸກຄົນເນາະ, ຫຼັງຈາກທີ່ກົດອອກອໍເດີ ເຫັນບໍ່ ມັນລົງມາກ່ອນເນາະ. ຄູນເງິນຈັນ ຄູນເງິນ. ເອົາ ໄປອີກ ໄປອີກ ບໍ່ຍອມແພ້ເນາະ, ປັບເງິນເລີຍເນາະ. ເຫັນບໍ່ ໃນກໍລະນີທີ່ເສັ້ນໂຕນີ້ເນາະ ມັນຕັດລົງມາແລ້ວ ຈຸດນີ້ເລີຍແຫຼະເນາະ. ມື້ກີ້ນີ້ນີ້ ໂອ້ ຂາຍລົງມາ ພັດມັນລົງມາແດງຍາວໂພດເນາະ. ອໍເດີນີ້ກະຂາຍອີກເລີຍ ຂາຍ ອໍເດີນີ້ຂາຍອີກເດີເນາະ. ງ່າຍໆເນາະ, ຖ້າວ່າແນະນຳເນາະ ຊ່ວງທີ່ມັນຫາກະຕັດລົງມາຈັ່ງຊີ້ເນາະ ໃຫ້ເຮົາຕາມຂາຍລົງມາ ມັນຈະມີແດງເນາະ, ມີແດງມາເນາະ, ຈັ່ງໃດມັນກໍຕ້ອງມີແດງມາຈັ່ງໃໝ່ເນາະ. ມາເບິ່ງນຳກັນ ອໍເດີນີ້. ໂອ້ ສ່ວນນີ້ເນາະ ອັນຕະລາຍເດ້, ລົງມາແດງແລ້ວມັນສະຫຼັບຂຽວແບບນີ້ເນາະ. ໂອ້ຍ ອາດຈະເປັນຊ່ວງກັບໂຕກໍເປັນໄປໄດ້, ແຕ່ມາລຸ້ນເບິ່ງນຳກັນເນາະ ວ່າມັນຈະຂຶ້ນຂຽວໄດ້ຈັກໄມ້ເນາະ. ສ່ວນຫຼາຍນີ້ຂຶ້ນຂຽວໄດ້ປະມານຈັກສອງຫາສາມໄມ້ເນາະ, ມັນຈະລົງມາແດງຕໍ່ລະ ຖ້າວ່າມັນເປັນແນວໂນ້ມຂາລົງແບບນີ້ເນາະ. ດຽວມາເບິ່ງນຳກັນ ອໍເດີນີ້ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ລຽບຮ້ອຍທຸກຄົນເນາະ, ເຫັນບໍ່? ເປັນເທັກນິກທີ່ງ່າຍໆເດ້. ຖ້າວ່າເສັ້ນໂຕນີ້ຕັດລົງມາເນາະ ໃຫ້ເຮົາຕາມຂາຍເລີຍ, ບໍ່ວິນໄມ້ທີໜຶ່ງບໍ່ເປັນຫຍັງ, ຄູນເງິນເນາະ. ເຮົາເດີນເງິນເປັນລະບຽບນີ້ ຈັ່ງໃດກໍມີກຳໄລເນາະ, ສຳລັບເທັກນິກງ່າຍໆເລີຍເນາະ. ຫວັງວ່າທີມງານຂອງເຮົາກໍຢ່າລືມເອົາໄປປັບໃຊ້ເນາະ ສຳລັບເທັກນິກນີ້ເດີເນາະ. ໂອເຄ ກໍຖືວ່າງ່າຍໆເນາະທຸກຄົນເນາະ. ແນ່ນອນເນາະ ທຸກໆການລົງທຶນມັນກະມີຄວາມສ່ຽງທຸກຄົນເນາະ, ໃຜທີ່ຢາກເຂົ້າມາລົງທຶນກໍຕ້ອງສຶກສາໃຫ້ມັນດີໆເນາະ. ນີ້ກະ ໂອ້ ກຳໄລມາຫຼາຍເນາະ, ເຖິງແມ່ນວ່າຈະພາດແດ່ ແຕ່ວ່າເຮົາກະວິນມາເນາະ, ກະມີກຳໄລທຸກຄົນເນາະ. ສຳລັບຄລິບນີ້ກະຂໍໃຫ້ພຽງເທົ່ານີ້ເນາະ, ເປັນການແຊ ເປັນການແບ່ງປັນເທັກນິກເນາະ ສຳລັບທີມງານຂອງເຮົາຢູ່ໃນຫ້ອງການ ABC ທຸກຄົນເນາະ.